ກັນອີກແລ້ວເນາະ ເຊັ່ນເຄີຍເນາະ. ມື້ນີ້ເຮົາຈະມາສອນອິນໂທຣເພງເອີ້ນອ້າຍໃສ່ ມ.1 ເນາະ. ຖ້າພ້ອມກັນແລ້ວ ເຮົາໄປເບິ່ງຄລິບຕົວຢ່າງກັນເລີຍ. ເຮົາຈະຄາບຄາໂປຢູ່ຫ້ອງທີຫ້າເນາະ ໜຶ່ງ ສອງ ສາມ ສີ່ ຫ້າ ເລີຍເນາະ. ຫຼັງຈາກນັ້ນຈະດີດສາຍສອງເລີຍເນາະ. ເອົາແບບນີ້ກ່ອນເນາະ. ດີດສາຍສອງ ສາຍສອງເນາະ ນັບຈາກຄາໂປມາ ໜຶ່ງ ສອງ ສາມ ຫ້ອງທີສາມເນາະ. ແລ້ວກໍດີດສາຍໜຶ່ງເນາະ. ຕໍ່ໄປເນາະ ຕົວນີ້ຈະດີດສາຍໜຶ່ງເນາະ. ຕໍ່ໄປດີດສາຍສອງເນາະ. ສຽງນີ້ແມ່ນສຽງດັງຂອງສາຍສອງເນາະ. ຕໍ່ໄປ ຕໍ່ໄປເລີຍເນາະ. ດີດສາຍສາມເນາະ. ດີດສາຍສາມບາດໜຶ່ງ. ຕໍ່ໄປດີດສາຍສອງເນາະ ດີດສາຍສອງເນາະ. ຫຼິ້ນໃໝ່ອີກເທື່ອໜຶ່ງເນາະ. ນີ້ເນາະ ດີດສາຍສອງ ແບບນີ້ເນາະ. ຄຸມສາຍສາມ ແລ້ວກໍດີດສາຍສອງເນາະ. ຕໍ່ໄປດີດສາຍສາມບາດໜຶ່ງເນາະ ແລ້ວກໍດີດສາຍສອງ ແລ້ວກໍຄຸມສາຍສາມອີກເນາະ ແລ້ວກໍດີດ ຄຸມສາຍສາມ ແລ້ວກໍດີດສາຍສາມ. ຕໍ່ໄປດີດສາຍສອງອີກເນາະ ກໍດີດສາຍສາມບາດໜຶ່ງເນາະ ດີດສາຍສອງເນາະ. ນີ້ເນາະ ນີ້ເນາະ ດີດສາຍສອງ. ນີ້ເນາະ. ດີດສາຍສອງ ດີດສາຍສອງ ແລ້ວກໍດີດສາຍເປົ່າເນາະ. ກໍດີດສາຍໜຶ່ງ ດີດສາຍສອງເນາະ. ເອົາໃໝ່ເນາະ. ດີດສາຍສີ່ເນາະ. ຫ້ອງຕ່ຳນີ້ເລີຍເນາະ. ຕໍ່ໄປດີດສາຍສາມ ດີດສາຍສີ່ເນາະ ນີ້ເນາະ ຮ້ອງຕາມນີ້ເລີຍເນາະ. ຕໍ່ໄປ ດີດສາຍສາມ ນີ້ຮ້ອງຕາມນີ້ເລີຍເນາະ ຢ້ຳເນາະ ຂຶ້ນໄປສາຍສີ່ຄືເກົ່າເນາະ. ນີ້ເນາະ ດີດຕາມນີ້ເນາະ ຂຶ້ນໄປສາຍສີ່ຄືເກົ່າເນາະ. ລົງໄປສາຍສີ່ ສາຍສາມຄືເກົ່າເນາະ ຂຶ້ນໄປສາຍສີ່ຄືເກົ່າເນາະ. ເຮົາຈະຫຼິ້ນໃຫ້ເບິ່ງອີກເທື່ອໜຶ່ງເນາະ. ພະຍາຍາມເຮົາຟັງສຽງເອົາເນາະ ບໍ່ໃຫ້ເບິ່ງມືຫຼາຍເນາະ ເພາະວ່າມັນຈະບໍ່ເຂົ້າໃຈເນາະ. ເອົາໃໝ່ເນາະ ດີດສາຍສີ່ເນາະ ຕໍ່ໄປສາຍສາມ ດີດແບບນີ້ລະ ຂຶ້ນໄປສາຍສີ່ກ່ອນ ລົງໄປສາຍສາມກ່ອນ. ຂຶ້ນມາສາຍສີ່ກ່ອນເນາະ ນີ້ເນາະ. ນີ້ເນາະ ຕໍ່ໄປເນາະ ດີດສາຍສາມ ດີດສາຍສາມ ຕໍ່ໄປ ດີດສາຍສາມເນາະ ສາຍສາມຮ້ອງຕາມນີ້ເລີຍເນາະ. ຕໍ່ໄປດີດສາຍສອງເນາະ ດີດສາຍໜຶ່ງເນາະ ດີດສາຍສອງຕົວນີ້ເນາະ. ຕໍ່ໄປດີດສາຍໜຶ່ງ ຕໍ່ໄປດີດສາຍສອງ. ສຽງນີ້ແມ່ນສາຍສາມເນາະ. ສາຍສອງເນາະ ດີດໃໝ່ເນາະ. ດີດສາຍສາມບາດໜຶ່ງເນາະ ລົງມາສາຍສອງບາດໜຶ່ງເນາະ ຂຶ້ນໄປສາຍສາມຄືນ ຂຶ້ນໄປສາຍສາມຄືນເນາະ. ຈະຫຼິ້ນໃຫ້ເບິ່ງອີກເທື່ອໜຶ່ງເນາະ. ຕໍ່ໄປ ດີດສາຍສີ່ເນາະ ຕໍ່ໄປອີກເນາະ ດີດສາຍສາມ ເອົາໃໝ່ເນາະ ຕົວນີ້ດີດສາຍໜຶ່ງ ດີດສາຍໜຶ່ງ ສາຍເປົ່າເນາະ ດີດສາຍເປົ່າ ນີ້ແມ່ນດີດສາຍສາມເນາະ ແລ້ວກໍດີດສາຍໜຶ່ງຄືເກົ່າເນາະ ແລ້ວກໍດີດສາຍສອງເນາະ ຂໍໂທດເນາະ ເວົ້າຜິດ ເອົາໃໝ່ເນາະ ດີດສາຍສອງ ກໍດີດສາຍສາມເນາະ ຕໍ່ໄປເລີຍເນາະ ດີດສາຍສີ່ເນາະ. ສຸດທ້າຍເນາະ ດີດສາຍໜຶ່ງ.